ຮໂລ ສະບາຍດີ ຂໍຕ້ອນຮັບເຂົ້າສູ່ຊ່ອງ ບີບີ ຄິວໄຊ ບໍ່ແມ່ນ ບໍ່ແມ່ນ ບີບີຄິວເນາະ. ຊຶ່ງຊ່ວງນີ້ກໍເປັນຊ່ວງຂອງການຣີແອັກຊັນເນາະ, ຊຶ່ງມື້ນີ້ເຮົາຈະມາຣີແອັກຊັນທີປັອບເນາະ, ທີປັອບທີ່ກຳລັງແບບເປັນກະແສຮ້ອນແຮງຢູ່ ນັ້ນກໍຄືວົງ 4EVE ເນາະ. ວົງ 4EVE ນີ້ຈະໄດ້ມາຈາກລາຍການ Survivor ຂອງຊ່ອງ Workpoint ເນາະ, ຊຶ່ງມີສະມາຊິກທັງໝົດເຈັດຄົນ. ເຮົາຈະມາເລີ່ມທຳຄວາມຮູ້ຈັກສະມາຊິກແຕ່ລະຄົນກັນກ່ອນເລີຍ. ຄົນທຳອິດກໍຄືມາຍ, ມາຍເນາະ ຈະແບບເປັນສະໄຕລ໌ໂດດເດັ່ນ ກໍຄືແບບວ່າທັງຮ້ອງທັງເຕັ້ນອີ່ຫຍັງໄດ້. ຄົນນີ້ຊື່ຝ້າຍເນາະ, ຝ້າຍນີ້ຈະໜ້າຈະແບບເປັນແຣັບແລ້ວກະເຕັ້ນ ແຕ່ວ່າຮ້ອງກະໄດ້. ແມ່ນແຣັບຂອງວົງວ່າຊັ້ນຊະ. ຄົນຕໍ່ໄປກໍຄືອາອາຍເນາະ, ອາອາຍສ່ວນຫຼາຍກະຄົນທົ່ວໄປຈະຮູ້ຈັກ ເພາະວ່ານ້ອງເຂົ້າວົງການຕັ້ງແຕ່ຍັງນ້ອຍຫັ້ນນະ, ເຂົ້າວົງການແບບກ່ຽວກັບການຮ້ອງເພງຕັ້ງແຕ່ຍັງນ້ອຍ. ຄົນນີ້ໜ້າຈະແບບເປັນມັກນີ້ ແລ້ວກະເປັນສຽງຮ້ອງຂອງວົງ. ຄົນຕໍ່ໄປກໍຄືພັນເນາະ, ພັນກໍໜ້າຈະເປັນແຣັບ ແລ້ວກະເຕັ້ນ ແບບຊຶ່ງເປັນອັນດັງໃນຕິກຕັອກແຮງ, ຊ່ວງໜຶ່ງນະດັງແຮງ. ຄົນນີ້ກໍໜ້າເກ. ຄົນນີ້ຄືໂດດເດັ່ນແຮງ, ຄົນນີ້ຕາອອມເນາະ, ຕາອອມກະແຣັບອີກ ເຕັ້ນອີກ, ກໍຖືວ່າແບບແຕ່ລະຄົນນະຄົບສຸດ ຄົບສຸດ. ສ່ວນຄົນນີ້ໂຈລິນ, ໂຈລິນກະມີສະໄຕລ໌ເອກະລັກເລີຍ ແບບວ່າແບບເໜືອຄວາມຄາດໝາຍຕະຫຼອດ, ຄືວ່າເຮົາຄິດວ່າມາສ່ຳນີ້ແລ້ວ ມາໄດ້ອີກຫັ້ນນະ, ສູງຂຶ້ນອີກ ສູງຂຶ້ນອີກ ມາດຕະຖານສູງ. ແມ່ນໆ. ລະຄົນສຸດທ້າຍເປັນໃຜໄປບໍ່ໄດ້ນອກຈາກແຮນນາເນາະ, ແຮນນາກະແບບເປັນຄົນລາວ ເປັນສະມາຊິກຄົນລາວເນາະ. ຄົນລາວຄົນດຽວໃນອັນວົງ. ແມ່ນ. ຊຶ່ງແຮນນານີ້ນະ ແບບວ່າເປັນຄົນທີ່ມີເອກະລັກ ເປັນຄົນທີ່ແບບວ່າເຮັດໄດ້ທຸກຢ່າງ ຄົບເຄື່ອງ, ວ່າເປັນຄົນໜຶ່ງທີ່ວ່າໄປສ້າງຊື່ສຽງໃຫ້ປະເທດລາວເນາະ, ແລ້ວກະແບບວ່າໄປເປີດກວ້າງວົງການເພງໃຫ້ຄົນຮູ້ຈັກຫຼາຍຂຶ້ນ. ລະວົງນີ້ຫັ້ນນະ ຈະມີເພງອອກມາແລ້ວກ່ອນໜ້ານີ້ ເພງເດບິວເນາະ ກໍຄືເພງອູລາລາເນາະ ອູລາລາ. ຊ່ວງຫວ່າງສອງມື້ກ່ອນນີ້ເນາະ ກໍຈະອອກມາອັລບັມແລກ ເປີດອັລບັມເນາະ ຊຶ່ງມີທັງໝົດຫົກເພງ ແລ້ວກໍມີເພງໄຕເຕິນເພງໜຶ່ງ ນັ້ນກໍຄືເພງ Like a Bling ເນາະ. ແລ້ວເຮົາກໍຈະມາເບິ່ງນຳກັນວ່າແຕ່ລະຄົນເປັນແນວໃດ ແລ້ວເພງເປັນແນວໃດເນາະ. ແຕ່ວ່າກ່ອນອື່ນຫັ້ນນະ ເຮົາຈະມາເບິ່ງທີເຊີກັນກ່ອນ ເພາະວ່າເຮົາກໍຍັງບໍ່ໄດ້ເບິ່ງທີເຊີເນາະ. ໂອເຄ ເບິ່ງເລີຍ. ວ້າວ ມີຄວາມພາບຂາວດຳເນາະ. ບລິງ ບລິງກໍບລິງອີ່ຫຼີນະ. ອຸ້ຍ ເລີດໃດ໋ ກໍຖືວ່າເລີດໃດ໋ເນາະ. ແມ່ນ. ມີຄວາມແບບວ່າອິນເຕີ ອິນເຕີຊີ້ນະ. ຟີລອິນເຕີເລີຍ. ໂອເຄ ເຮົາຈະມາເບິ່ງຕົວ MV ເຕັມເລີຍ. ໜ້າຈະເປັນເພງມັນໆເນາະ. ແມ່ນ. ເລີດ. ວ້າວ ອູ້ ຄຸນໜູມາກ. ສຽງໃສເນາະ. ແມ່ນນະ. ເຮີ້ຍ ເລີດ. ແບບມີຄວາມແບບຫຼອກລໍ້ຜູ້ຊາຍຄົນນັ້ນແຫຼະ. ມີຄວາມເປັນສາຍສືບ. ບໍ່ແມ່ນສາຍສືບດອກ ຄ້າຍໆການໂຈລະກຳ ການໂຈລະກຳເພັດ. ອຸ້ຍ ເລີດ. ອຸ້ຍ ຜົມນ້ອງນະ. ຮູ້ສຶກວ່າເສື້ອຜ້າມັນຄົງດີສຸດໆເນາະ. ແມ່ນ. ດຽວກໍເກີດວ່າຢ່າແຊວຜົມໜ້າມ້າໜູນະ. ອຸ້ຍ ຜົມສອງຈຸດ. ອຸ້ຍ ເລີດ. ຢ່າແຊວຜົມໜ້າມ້າໜູ. ອຸ້ຍ ຊົງຜົມໜ້າຮັກເນາະ. ໂອ້ ໂຈລິນນະ ແບບລິນໜ້າເກັ່ງມາກ ອິນເນີມາເຕັມ. ລາຍສວຍມາກ. ອຸ້ຍ ສອງຈຸກໜ້າຮັກ ມີຄວາມເປັນຈິ້ງຈອກສາວ. ບອກແລ້ວວ່າເນື້ອເລື່ອງຄ້າຍໆ ອັນນີ້ເປັນການໂຈລະກຳ ເອີວ່າ ໂຈລະກຳເພັດຫັ້ນນະ ບລິງ ບລິງກໍບລິງອີ່ຫຼີນະ. ມີຄວາມສົດໃສ ເພີນໄດ້ ແບບຟັງເພີນໄດ້. ແມ່ນ ເຮີ້ຍ ມັນມີຄວາມແບບວ່າຜູ້ຊາຍຫັ້ນນະ ແບບວ່າຄ້າຍໆ ຄືແບບໄປເອົາມາຈາກຄົນໜຶ່ງ ອີກຄົນໜຶ່ງຫັ້ນນະ ແລ້ວແບບມັນຈະມີແບບແກ້ງສາວຊ້າອີ່ຫຍັງຊີ້ນະ ແບບວ່າໄປເອົາມາຕໍ່ຈາກຜູ້ຊາຍຄົນນັ້ນອີ່ຫຍັງຊີ້ນະ ປະມານນີ້ນະ ແລ້ວແບບ ຈັ່ງໃດກໍບິງ ບິງ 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 ເຮີ້ຍ ເພງກໍມ່ວນໄດ໋ ແບບຕິດຫູ ບໍ່ໄດ້ບີດໜັກເກີນໄປຫັ້ນນະ ມັນຈະເປັນແບບເພງລື່ນໆໄປເລີຍ. ໃດໆ ຄືແບບວ່າແຕ່ລະຄົນນີ້ນະ ເຮີ້ຍ ງາມໃດ໋ ເຮີ້ຍ ມີຄວາມເປັນສິລະປິນ ມີຄວາມໂດດເດັ່ນ ແຕ່ລະຄົນຫັ້ນນະ ຄາແຣັກເຕີຕ່າງກັນ. ອັນນີ້ນະ ເບິ່ງນະ ຈື່ເລີຍໄດ໋ວ່າໃຜເປັນໃຜນະ ເຫັນໄດ້ຊັດເຈນເລີຍວ່າຄາແຣັກເຕີຕ່າງກັນອີ່ຫຼີ. ເຖິງແບບຊິມີເມນແຣັບຫຼາຍຄົນ ຊິມີເມນຮ້ອງຫຼາຍຄົນນະ ເຮົາກໍຈື່ວ່າໃຜເປັນໃຜຊີ້ນະ. ແລ້ວເສື້ອຜ້າໜ້າຜົມແຕ່ລະຄົນນະ ຄືແບບມັນໂດດເດັ່ນນະເຮີ້ຍ ແບບມັນແຕກຕ່າງຈາກທົ່ວໄປຫັ້ນນະ. ແລ້ວບອບຄິດວ່າບອບເບິ່ງແລ້ວແບບເຫັນຜູ້ໃດໂດດເດັ່ນບໍ່ ແບບຈື່ໜ້າທຸກຄົນບໍ່ ຫຼືວ່າຍັງບໍ່ຈື່ໃຜແດ່? ໜ້າຈະມັກອາຍໆນະ ອາຍໆ ອາຍໆ ເພາະວ່າແບບໜ້າຈະດ້ວຍຄວາມທີ່ແບບສຽງໃສ ແລ້ວແບບລື່ນຫູອີ່ຫຼີ ໜ້າຈະມັກຄວາມປະມານນັ້ນ. ຄັນວ່າເຄີຍເຫັນນ້ອງຕັ້ງແຕ່ຍັງນ້ອຍຫັ້ນນະ ຈະຮູ້ເລີຍວ່ານ້ອງເຄີຍປະກວດຮ້ອງເພງຫຼາຍເວທີ ແລ້ວກໍໜ້າຈະເຄີຍສະແດງລະຄອນເວທີຫຍັງຕ່າງໆຫັ້ນນະ. ແລ້ວກໍຫຼາຍຄົນໃດ໋ທີ່ວ່າຜ່ານປະສົບການຫຼາຍຢ່າງຫັ້ນນະ ບາງຄົນກໍເຄີຍສະແດງລະຄອນເວທີ ເຄີຍແຂ່ງຂັນລາຍການນັ້ນລາຍການນີ້ຫັ້ນນະ. ຄັນຢາກຮູ້ຈັກຕື່ມກໍເຂົ້າໄປເບິ່ງໄດ້ ເພາະວ່າອາຍໆກໍເຂົ້າວົງການບັນເທີງຕັ້ງແຕ່ນ້ອຍ. ອັນນີ້ກໍມັກແຮງນີ້ກໍແມ່ນແຮນນາ ແລ້ວກໍໂຈລິນເນາະ ມັກ ເພາະວ່າໂຈລິນນີ້ນະ ພໍຈະແບບກ້ອງແພນມາປຸບ ພ້ອມທີ່ຈະຫຼິ້ນກ້ອງສະເໝີ ອີ່ຫຍັງຫັ້ນນະ ແບບບໍ່ອາຍກ້ອງ ບໍ່ເຂີນກ້ອງຫັ້ນນະ ຮູ້ມຸມຕົວເອງ ແບບວ່າເຮັດແນວໃດແລ້ວແບບ ໂອ້ຍ ອອກມາໂອເຄຊີ້ນະ. ແຕ່ຢາກຊົມເຊີຍແຮນນາເນາະ ທີ່ວ່າແບບເປັນຄົນໜຶ່ງ ເປັນຕົວແທນນັ້ນໃຫ້ທາງຝັ່ງລາວ ກໍຖືວ່າເປັນເລື່ອງທີ່ດີເນາະໃຫ້ກັບເຮົາ ເຮົາກໍເລີຍໄດ້ມາຣີແອັກຊັນກັນ ເພາະວ່າເພງນີ້ກໍມ່ວນລະ ມີຟີເຈີຣິງກັບຫຼາຍໆຄົນ ມີສິລະປິນດັງໆຫຼາຍໆຄົນ ມີການຄໍລາບກັນກັບຫຼາຍໆຄົນ. ແລ້ວດຽວນີ້ກໍມີ T-pop stage ເນາະ ຊຶ່ງບາງທີນ້ອງໆກໍອາດຈະໄດ້ຂຶ້ນສະເຕດນັ້ນເນາະ ຮູ້ສຶກແບບວ່າເປັນສິ່ງໜຶ່ງທີ່ດີແກ່ວົງການ T-pop ໄທ. ແຕ່ເທື່ອເຮົາກໍຕິດຕາມແບບວົງການ T-pop ໄທ ອີ່ຫຍັງ ບໍ່ວ່າຈະເປັນຄາມິກາເຊບໍ ຫຼືວ່າວົງອື່ນໆເນາະ ເພາະວ່າອັນເຮົາກໍເປັນຄົນລາວເນາະ ຄົນໜຶ່ງທີ່ວ່າຕິດຕາມວົງການບັນເທີງໄທ ວົງການພື້ນບ້ານ. ແລ້ວກໍຝາກເຖິງຄົນລາວເນາະ ຄັນໃຜຍັງບໍ່ທັນໄດ້ຮູ້ຈັກວົງ 4EVE ເນາະ ກໍໃຫ້ໄປຫາເບິ່ງໄດ້ເນາະ ເພາະວ່າເພງຫັ້ນນະກໍດີອີ່ຫຼີ ຖືວ່າເປັນສິ່ງທີ່ດີເນາະຂອງວົງການ T-pop ເນາະ ແລ້ວກະໜຶ່ງໃນນັ້ນກໍມີສະມາຊິກຄົນລາວພ້ອມທີ່ເຮົາຄວນຈະຕິດຕາມໄວ້ເນາະ. ຈັ່ງໃດກໍຢາກຝາກວົງນີ້ໄວ້ອ້ອມອົກອ້ອມໃຈຂອງທຸກຄົນນຳເດີ ຊີ້ນະ. ທ້າຍກໍຢ່າລືມເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເຮົາແດ່ເດີ. ບາຍບາຍ.